ເວທີສະແດງສິລະປະເນາະ ສວຍງາມຂະໜາດພີ່ນ້ອງເອີຍ. ອົງພະທາດສີໂຄດຕະບອງ ນີ້ກໍເປັນວົງດົນຕີອີກວົງໜຶ່ງເນາະ ມີສອງວົງໃນງານນີ້. ສະບາຍດີບ່າວກຸງ ສະບາຍດີ FC ເດີ FC ເດີ. ອັນນີ້ຄືການນຳຂອງແຂວງ. ສະບາຍດີພີ່ນ້ອງໝົດສູ່ຜູ້ທຸກຄົນ ຕອນນີ້ບ່າວຊອນຢູ່ທີ່ເທດສະບານເມືອງທ່າແຂກ ແຂວງຄຳມ່ວນ. ຄລິບນີ້ພາພີ່ນ້ອງເຮົາໄປເລາະໄປທ່ຽວເບິ່ງງານບຸນນະມັດສະການພະທາດສີໂຄດຕະບອງ ປະຈຳປີ ພ.ສ. 2568 ພ.ສ. 2026. ມື້ນີ້ເປັນມື້ທຳອິດຂອງງານ ວັນທີ 29 ມັງກອນ ງານ 5 ມື້ 5 ຄືນ ວັນທີ 29 ມັງກອນ ຫາວັນທີ 2 ກຸມພາ 2026. ນີ້ແມ່ນເສັ້ນທາງໄປທາງທາດເມືອງເກົ່າເດີ ເພິ່ນກຳລັງປູກຄອນກຣີດ ເປັນທາງສີ່ເລນ ມີຄັນປູກາງທາງ ໃສ່ດອກໄຟເຍືອງທາງ ສວຍງາມພີ່ນ້ອງເອີຍ. ໄປຕິດຕາມຮັບຊົມເບິ່ງບັນຍາກາດໃນງານນຳກັນເນາະ ວ່າຈະເປັນແນວໃດ ປີນີ້ຊິງາມບໍ່ເນາະ. ຄືດັ່ງຄລິບກ່ອນໆ ບ່າວຊອນເຄີຍມາອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນກ່ອນແລ້ວ. ຕອນນີ້ບ່າວຊອນຮອດໜ້າງານພະທາດສີໂຄດຕະບອງແລ້ວເນາະ ໄປຮັບຊົມເບິ່ງບັນຍາກາດນຳກັນພີ່ນ້ອງ ວ່າຈະເປັນແນວໃດ. ມື້ທຳອິດຂອງງານເນາະ ຄົນຫຼາຍພໍສົມຄວນມື້ນີ້ນະ. ມື້ນີ້ໜ້າຈະມີຂະບວນຟ້ອນ ຟ້ອນສິລະປະພີ່ນ້ອງເອີຍ. ຕອນນີ້ເພິ່ນກຳລັງຟ້ອນສິລະປະ ໂອ້ຍ ມີແຕ່ຄົນຈົບຄົນງາມ. ອໍ ກຳລັງກຽມທີ່ຈະສະແດງສິລະປະ ແລ້ວກໍຊິເປີດງານພີ່ນ້ອງເອີຍ. ປາດຖະໜາທຸກສິ່ງທຸກປະການດ້ວຍເທີ້ນ ສາທຸ ອະນຸໂມທະນາ. ມາຕື່ມເນາະ ນີ້ຄືອົງພະທາດສີໂຄດຕະບອງພີ່ນ້ອງ ພະທາດມິງຂວັນຂອງຄົນຄຳມ່ວນ ມາຮອດມາເຖິງປັດໄຈ 50 ເພິ່ນປະດັບປະດາສວຍງາມແລ້ວຕອນນີ້. ໄມ້ເທົ່າໃດນີ້? 70 ໂອ້ 70 ພັນ ເປັນຕາແຊບ. ແຊບ ໄມ້ 70 ໂຕທາງເຂົ້າເວທີສະແດງສິລະປະເນາະ. ຕອນນີ້ກຳລັງກະກຽມທີ່ຈະເປີດງານເປີດພິທີເນາະ ງານບຸນທາດສີໂຄດຕະບອງ 2026 ແຂກຜູ້ຫຼັກຜູ້ໃຫຍ່ກຳລັງເດີນທາງມາ. ເວທີງາມຂະໜາດ ເປັນເວທີໄມ້ໄຜ່. ຫຼັງຈາກເປີດພິທີແລ້ວກໍຊິມີການຟ້ອນສະແດງສິລະປະເນາະ. ໄປຫາເລາະກ່ອນເນາະ ເພິ່ນຍັງບໍ່ທັນໄດ້ເປີດພິທີເທື່ອພີ່ນ້ອງ. ລໍຖ້າຈັກໜ້ອຍຈຶ່ງມາເບິ່ງເຂົາເຈົ້າຟ້ອນ. ນີ້ຄືບັນຍາກາດຢູ່ທາງເຂົ້າເດີ່ນພະທາດສີໂຄດຕະບອງເນາະ ມີການຂາຍດອກໄມ້ທູບທຽນເຕັມເລີຍ. ເອົາ ພີ່ນ້ອງເຮົາຜູ້ໃດມາທ່ຽວງານກໍມາຊື້ດອກໄມ້ຊ່ວຍເພິ່ນໄດ້ເດີ. ມາຊື້ຊ່ວຍເພິ່ນແດ່ ແມ່ຄ້າກໍມີແຕ່ຄົນງາມໆເລີຍ ມາຊື້ນຳເພິ່ນໄດ້ເນາະ ມີແຕ່ດອກໄມ້ງາມໆ ດອກດາວເຮືອງ ດອກສັງມີໝົດເນາະ. ສວຍງາມຂະໜາດພີ່ນ້ອງເອີຍ ອົງພະທາດສີໂຄດຕະບອງ ເພິ່ນຈັດງານຂຶ້ນພ້ອມກັບບຸນນະມັດສະການພະທາດພະນົມ ພະທາດຕູມພະວັງເນາະ. ແຕ່ວ່າທາງທ່າແຂກແຂວງຄຳມ່ວນນີ້ຈັດ 5 ມື້ 5 ຄືນ ທາດພະນົມຈັດ 9 ມື້ 9 ຄືນ. ນ້ອງເຮົາເລີ່ມທະຍອຍກັນມາເລື້ອຍໆເນາະ. ອີກ 2-3 ມື້ນີ້ຄົນແຮ່ງຊິຫຼາຍ ວັນເສົາວັນທິດນີ້ຄົນແຮ່ງຊິຫຼາຍພີ່ນ້ອງ. ສຳລັບຜູ້ຍິງທີ່ຈະຂຶ້ນມາໄຫວ້ພະທາດຕ້ອງນຸ່ງສິ້ນ ເພິ່ນຫ້າມນຸ່ງໂສ້ງຂຶ້ນມາ. ບັນຍາກາດດ້ານຫຼັງຂອງພະທາດສີໂຄດຕະບອງນະ ໂອ້ ເພິ່ນກຳລັງໃສ່ດອກໄຟຕອນນີ້ ສວຍງາມ ເພິ່ນເຮັດກັນເຈື່ອນ ກວ້າງຂວາງກວ່າເກົ່າ. ບັນຍາກາດທາງດ້ານນອກອົງພະທາດສີໂຄດເນາະ ຊິມີຮ້ານສັດໝາກໂປ່ງ ຮ້ານຂາຍເສື້ອຜ້າຕ່າງໆ. ຊຸດກິລາ 38 ເສື້ອແພ 38 ທຸກຢ່າງ 38. ພີ່ນ້ອງມາເບິ່ງວົງດົນຕີເນາະ ອັນນີ້ໜ້າຈະເປັນວົງ BN20 ບໍ ວົງໃຫຍ່ເນາະ. ກຳລັງຕິດຕັ້ງເຄື່ອງສຽງ ວັນທີ 31 1 2 ເລີ່ມສະແດງເນາະ. ລົດຊິງກໍມີພີ່ນ້ອງນີ້ ຜູ້ໃດມັກຫຼິ້ນລົດຊິງກໍມາໄດ້ ໄວລຸ້ນລູກຫຼານເນາະ. ເປັນວົງດົນຕີອີກວົງໜຶ່ງເນາະ ມີສອງວົງໃນງານນີ້ ວົງຍອດແກ້ວໄຮເທັກ ຟີເຈີຣິງກັບທິບພະມົນ ສອງວົງມາປະສົມກັນພີ່ນ້ອງ ອະລັງການຂະໜາດ ລົງຈໍເລັດ ຫຼືວ່າຈໍ LED ຮູບຫຼໍ່ພະຍາສີໂຄດຕະບອງເນາະ. ເປີດງານເດ້ນີ້ ກຳລັງຊິເປີດງານເນາະ ເປີດພິທີບໍ. ພາຍໃນໂຊນສະແດງສິລະປະເນາະ ກໍມີການວາງສະແດງສິນຄ້າເນາະ ເຄື່ອງຫັດຖະກຳ ຈັກສານ ຕິບເຂົ້າ. ສິນຄ້າຢູ່ທ່າແຂກເຮົາບໍ? ບ້ານໂພສີທ່າ ນາຢາຫວາຍ ສອງບ້ານບໍ? ໂອ້ ຄັກອີ່ຫຼີ ມີແຄນເນາະ ມີກະຕອກກະຕ່າ ມີໝົດ. ຜະລິດຕະພັນຈາກນະຄອນໄກສອນ ໂອ້ ມາແຕ່ສະຫວັນນະເຂດເດ້ນີ້. ອັນນີ້ເມືອງຍົມມະລາດ ມີຜ້າແພເນາະ ແພບ່ຽງ ມີເສື້ອ ບໍລິສັດຄຳມ່ວນຊີມັງ. QR code ເດ້ ທັນສະໄໝ. ເປັນບູດຂອງເມືອງນາກາຍເນາະ. ອັນຕອກກາເຟວ່າຊັ້ນ. ເຄີຍໄປຢູ່ ເຄີຍໄປແມ່ນບໍ່? ຂ້າມໄປບ້ານ. ເຈົ້າ ແມ່ນແຫຼະ ນີ້ກໍແມ່ນເຄື່ອງໄຟຟ້າເຂດທ່າໄຟບ້ານ. ຢູ່ໃນເມືອງບໍ ທ່າໄຟບ້ານ? ທ່າໄຟ ບໍ່ແຫຼະ ຟາກນີ້ລະບ້ານກໍບົງແມ່ນບໍ່? ໂດຍ ຄົນລະຝັ່ງກັບບ້ານກໍບົງ ກາຍບ້ານໝາກເຟືອງຂຶ້ນໄປອີກ ວ່າໄກໆ ໂອ້ ຍອດນ້ຳເທີນ ໂອ້ ເຫັນບໍ່ ເປັນເຄື່ອງຈັກສານທີ່ວ່າທັງສີ່ບ້ານລວມກັນຫັ້ນແຫຼະ ແສດງວ່າມາໄກເນາະ ນີ້ປາເຄັມເນາະ ນີ້ປານ້ຳເທີນ 50,000 ກີບນີ້ ງາມຂະໜາດ ອັນນີ້ກະດົງບໍ່? ອັນນີ້ເປັນກະດົງເນາະ ເພິ່ນເຮັດງາມອີ່ຫຼີນະ ມີຕົວນ້ອຍຕົວໃຫຍ່ ສິ້ນໄໝລາຄາໂຮງງານ ຜືນລະ 80,000 ກີບ ສອງຜືນ 150,000 ກີບ ໂອ້ ເພິ່ນເລີ່ມເປີດໄຟແລ້ວຕອນນີ້ພີ່ນ້ອງ ເປັນຕົກດິນແລ້ວຕອນນີ້ພີ່ນ້ອງ ເລເດີ ເລເດີ ຄົນກໍເລີ່ມຫຼາຍຂຶ້ນ 80,000 ສອງຜືນ 150,000 ເລແລ້ວ ເລແລ້ວ ຂອງໂຮງໝໍສາກົນຄຳມ່ວນເນາະ ສາວແພດກຳລັງແຈກໂປສເຕີ ແລ້ວກໍຂາຍຢາຢູ່ເນາະນີ້ ມີແຕ່ຄົນງາມໆ ອັນນີ້ຢາຫຍັງ ຢາດົມບໍ່? ອໍ ຢາຈີນ ກວດຟຣີບໍ່ນີ້? ກວດຕັ້ງຊ່ອງບໍ່? ໃຫ້ກວດ ໃຫ້ນ້ອງກວດໃຫ້ ໃຫ້ນ້ອງກວດໃຫ້ ອັນນີ້ຮ້ານແຈ່ວປາບຳ ກຸ້ງຕ້ອງລອງແລ້ວນີ້ ຄົນດັງມາແຕ່ນະຄອນຫຼວງວຽງຈັນ. ບ່າວກຸ້ງ ບ່າວກຸ້ງ ສະບາຍດີບ່າວກຸ້ງ ສະບາຍດີ FC ເດີ FC ເດີ ໄດ້ຂາຍດີຢູ່ບໍ່? ຂາຍດີ ຂາຍດີ ອໍ ມາເທື່ອແລກບໍ່? ແມ່ນ ຄັ້ງແລກເນາະ ມັນມາເດີ ໂອເຄ ໂອເຄ ຜະລິດຕະພັນຈາກແຂວງຫົວພັນເນາະ ຮ້ານແຈ່ວປາບຳ ໂອ້ ຄົນຫຼາຍໆເນາະ ມື້ທຳອິດຂອງງານເນາະ. ພາກັນຟ້ອນແລ້ວບໍ່? ຍັງບໍ່? ອໍ ນັ້ນຄືພະທາດສີໂຄດຕະບອງເນາະ ສວຍງາມຂະໜາດ. ບັນຍາກາດພາຍໃນເດີ່ນພະທາດສີໂຄດຕະບອງ ເພິ່ນບໍ່ມີການຈ້າງວ່າ ບໍ່ມີການສະແດງສິລະປະເນາະ ປີກາຍນີ້ເວທີຈະຢູ່ບ່ອນນີ້ ປີນີ້ເພິ່ນຍ້າຍອອກໄປນອກ. ບັນຍາກາດດ້ານນອກຄົນກໍຫຼາຍມື້ນີ້ ເປັນມື້ເປີດງານມື້ທຳອິດເລີຍເນາະ. ສາວກຳລັງນັ່ງຫຼິ້ນ ໂອ້ ຄົນຫຼາຍຂະໜາດເລີຍພີ່ນ້ອງ ພາຍໃນເດີ່ນພະທາດສີໂຄດຕະບອງເນາະ. ອີກສອງສາມມື້ແຮ່ງຊິຫຼາຍກວ່ານີ້ ຄົນຫຼາຍແຮງມື້ນີ້ ມື້ທຳອິດມື້ແລກຂອງງານເນາະ. ນີ້ເປັນບັນຍາກາດທາງໃນເດີ່ນພະທາດເນາະພີ່ນ້ອງ. ເອົາໄວ້ອີກມື້ໜ້າພາພີ່ນ້ອງມາເລາະເບິ່ງຕື່ມເນາະ. ຕອນນີ້ກັບໄປເບິ່ງເຂົາເຈົ້າສະແດງສິລະປະ. ຂ້າພະເຈົ້າຈະນັບຖອຍຫຼັງ ຂ້າພະເຈົ້າພາກັນເພື່ອຈະກ້າວເຂົ້າສູ່ພິທີຕັດແຜ່ຜ້າ ເປີດງານບຸນນະມັດສະການພະທາດສີໂຄດຕະບອງຢ່າງເປັນທາງການ. ເກົ້າ ເກົ້າ ຈະເຂົ້າສູ່ພິທີນັບຂອງສາມາເພື່ອເປີດງານຢ່າງເປັນທາງການ. ຕອນນີ້ເພິ່ນກຳລັງທຳການເປີດພິທີເນາະ ງານບຸນນະມັດສະການພະທາດສີໂຄດຕະບອງຢູ່ພີ່ນ້ອງ. ກຳລັງລັ່ນຄ້ອງ ລັ່ນຄ້ອງເກົ້າບາດ. ເຈັດ ເອົາ ງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026 ໄດ້ໄຂຂຶ້ນຢ່າງເປັນທາງການແລ້ວ ນະໂອກາດນີ້. ຮ່ວມພາເຂົ້າເນາະ ເປັນພາເຂົ້າສາມັກຄີຢູ່ທີ່ຮ້ານທາງໜ້າເວທີກາງຂອງພວກເຮົາເລີຍເນາະ. ອັນນີ້ຄືການນຳຂອງແຂວງເນາະ ເພິ່ນກຳລັງຈະຍ່າງຮັບຊົມບູດຕ່າງໆນະ. ຊີວິດສ່ວນຕົວໃນຄອບຄົວຂອງທ່ານ ແລະ ພິເສດນະ ກໍແມ່ນມວນຊົນຊາວແຂວງຄຳມ່ວນຂອງພວກເຮົາເນາະ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຜາສາດເທິງ ເຂົ້າໄປໃນເດີ່ນພະທາດສີໂຄດເນາະ. ການແຫ່ປາສາດເຜິ້ງອ້ອມພະທາດເນາະ ແຕ່ລະປີຄືບໍ່ເຫັນວະ. ເພິ່ນແຫ່ປາສາດເຜິ້ງອ້ອມພະທາດ ພີ່ນ້ອງເອີຍ. ຍືນຍາວເບິ່ງເຮົາ ເຮົາຮອດປະຫວັດສາດໝັ້ນຍືນ ໝັ້ນຍືນ. ອ້າວ ຈຸດສຳຄັນມັນກໍມີສິລະປະວັດທະນະທຳນີ້ແຫຼະ ເພິ່ນເວົ້າ ສວຍສົດງົດງາມ ເອກະລັກຂອງຄົນລາວຊາວພຸດເຮົາເນາະ ເຄົ້າຜູກທ່ຽງແທ້ ພອນອັນສວຍສົດງົດງາມນີ້ແຫຼະ ສັງຄົມລາວເສື່ອມເສົ້າ ຍ້ອນຄົນເຫວແສງສີ ປະເພນີລາວເດີມຮອດບໍ່ແລຫຼຽວຊ້ຳ ວັດທະນະທຳລາວຂີ້ ປະເພນີກະເລີຍເສື່ອມ ບ່ອນວ່າງສະຖານທີ່ດັ່ງເດີມ ສິ່ງລາວເດີມ ຊອກໄປສະເໝີແກ້ວ ແນວລຳໂພງຕ່າງຊາດ ຮີດ 12 ຄອງສີສີ ປະເພນີສືບໄວ້ ໃຫ້ຄົນຮູ້ວ່າລາວແທ້ໃດ ພີ່ນ້ອງ. ອ້າວ ນີ້ແຫຼະເອກະລັກເນາະ ພື້ນບ້ານຂອງຄົນລາວຊາວພຸດເຮົາ ທີ່ວ່າໄດ້ຮັກສາ. ໂອ້ ສວຍງາມຂະໜາດ ພີ່ນ້ອງເອີຍ. ຂຶ້ນດີເນາະ ບັນຍາກາດເພິ່ນຟ້ອນອ້ອມພະທາດເນາະ. ປີນີ້ຖືວ່າຍິ່ງໃຫຍ່ອະລັງການອີ່ຫຼີ. ການນຳເພິ່ນກຳລັງຂຶ້ນໄປວຽນທຽນຢູ່ເທິງພະທາດເນາະ. ຳສະຫວັດ ອັນເພິ່ນມາໃນບົດຟ້ອນລຳສາລະວັນ ເປັນບົດຟ້ອນເອກະລັກຂອງຊາວແຂວງສາລະວັນ ເພິ່ນມາຖ່າຍທອດໃຫ້ຊາວແຂວງຄຳມ່ວນຂອງພວກເຮົາໄດ້ຮັບຊົມໃນມື້ນີ້ ເຈົ້າ. ພວກເຮົາຮັບຊົມການສະແດງບົດຟ້ອນມາຫຼາຍລາຍການແລ້ວເນາະ. ຕໍ່ໄປຈະໃຫ້ບັນດາທ່ານຮັບຊົມການສະແດງບົດເພງ ມາໃນບົດເພງໂກລເດັນ ຈາກຫຼານນ້ອຍໂຮງຮຽນອະນຸບານແສນຈອມ. ນີ້ກໍເປັນພາບບັນຍາກາດການເປີດງານບຸນນະມັດສະການພະທາດສີໂຄດຕະບອງ ມື້ທຳອິດເນາະພີ່ນ້ອງ, ຄົນກໍຫຼາຍເນາະ. 5 ມື້ 5 ຄືນ, ມື້ນີ້ເປັນວັນທີ 29 ມັງກອນເນາະ, ງານຮອດວັນທີ 2 ກຸມພາເດີພີ່ນ້ອງ, ມາຫຼິ້ນມາທ່ຽວໄດ້.